ຫຼັງຈາກທີ່ເຮົາໄດ້ເຂົ້າໃຈພື້ນຖານຂອງ Forex ເບື້ອງຕົ້ນແລ້ວເນາະ ວ່າ Forex ແມ່ນຫຍັງເນາະ, ມັນມີປະຫວັດຄວາມເປັນມາຈັ່ງໃດ, ເຂົາຊື້ຂາຍກັນເພື່ອຈຸດປະສົງອີ່ຫຍັງ. ສຳລັບຄລິບນີ້ເນາະ ເຮົາກໍຈະມາຕໍ່ຄຳສັບທີ່ເຮົາຕ້ອງຮູ້ກ່ອນເຂົ້າເທຣດ Forex. ຄຳຖາມ ເປັນຫຍັງເຮົາຕ້ອງຮູ້ເນາະ? ແນ່ນອນເນາະ ກ່ອນທີ່ເຮົາຈະເຂົ້າມາໃນສັງຄົມໃດໜຶ່ງ ເຮົາກໍຕ້ອງຮຽນຮູ້ສິ່ງທີ່ເຂົາໃຊ້ງານ. ເພາະສະນັ້ນ ຄຳສັບຈຳເປັນທີ່ເຮົາຕ້ອງຮູ້ກ່ອນເທຣດ. Point Pip ແມ່ນຫຍັງ? ສອງຄຳນີ້ ຖ້າຜູ້ໃດທີ່ເຄີຍເທຣດໃນ Forex ກໍຈະເຂົ້າໃຈແລ້ວເນາະ, ແຕ່ມື້ນີ້ເນັ້ນໜັກກໍຄືຜູ້ທີ່ຍັງບໍ່ທັນໄດ້ຮູ້ ແລະ ຍັງບໍ່ທັນໄດ້ເຂົ້າໃຈ ແຕ່ຢາກເຂົ້າໃຈຄວາມໝາຍ ວິທີການໃຊ້ງານຂອງມັນເນາະ. ເຊິ່ງສອງຄຳນີ້ແມ່ນໃຊ້ໃນຫົວໜ່ວຍໃນການປ່ຽນແປງລາຄາຂອງສິນຊັບນັ້ນໆເນາະ ຢູ່ໃນຕະຫຼາດ Forex. ຍົກຕົວຢ່າງວ່າ ເຮົາຈະໄດ້ຍິນວ່າບວກໄປແລ້ວ 1000 ຈຸດ 10000 ຈຸດ ແບບນີ້ ຫຼື TP ໄປແລ້ວ 10 ປິບ 100 ປິບ 1000 ປິບ. ທີນີ້ Point ມັນມີການປ່ຽນແປງລາຄາແບບໃດ? ອັນນີ້ຄືຄຳຖາມເນາະ. ຊຶ່ງ Point ໝາຍເຖິງຈຸດ ເປັນການປ່ຽນແປງລາຄາທີ່ນ້ອຍກວ່າປິບ. ຍົກຕົວຢ່າງວ່າລາຄາທອງຄຳເນາະ ຕອນນີ້ກົດຊື້ປັບໃນລາຄາ 2330 ເນາະ ແລະ ອີກ 1 ນາທີຖັດໄປ ມັນມີການດີດໂຕຂຶ້ນໄປ 2332 ໝາຍເຖິງລາຄາມີການປ່ຽນແປງ 2 ຈຸດນັ້ນເອງ. ສ່ວນປິບເນາະ ໝາຍເຖິງລາຄາທີ່ມີການປ່ຽນແປງທີ່ໃຫຍ່ກວ່າ Point. 1 ປິບຈະເທົ່າກັບ 10 ຈຸດ. ຖ້າມັນດີດໂຕຂຶ້ນໄປທີ່ 10 ຈຸດ ກໍເທົ່າກັບ 1 ປິບ. ຖ້າມັນດີດໂຕຂຶ້ນໄປ 100 ຈຸດ ກໍເທົ່າກັບ 10 ປິບນັ້ນເອງ. ຫຼືຊິເບິ່ງເປັນຕົວຢ່າງກໍໄດ້ຄືກັນນະ ໃນລາຄາທີ່ເຮົາເອົາໄປເນາະ ເອົາແຕ່ຕົວເລກທາງທ້າຍເນາະ ຕົວເລກທາງໜ້າຄືກັນ 61 ປ່ຽນມາເປັນ 62 ເນາະ ສະແດງວ່າ ມີການປ່ຽນແປງລາຄາຢູ່ທີ່ 1 ຈຸດ. ຫຼືຕົວຢ່າງຕົວທີສອງເນາະ ຈາກ 61 ມາເປັນ 78 ກໍເທົ່າກັບ 17 ຈຸດເນາະ ຫຼື 1.7 ປິບ. ອາດຈະເປັນຕົວຢ່າງຕົວນີ້ກໍຄືກັນເນາະ ມີການປ່ຽນແປງຢູ່ຈາກ 14 16 ກໍເທົ່າກັບ 2 ຈຸດເນາະ ຫຼືຕົວນີ້ກໍ 1.9 ປິບ. ຄຳສັບຕົວຕໍ່ມາ Bid Ask Spread ແມ່ນຫຍັງ? ສາມຄຳນີ້ຈະໃຊ້ຄວບຄູ່ກັນ. Bid ໝາຍເຖິງລາຄາຝັ່ງສະເໜີຊື້ທີ່ດີທີ່ສຸດນະຕອນນີ້. Ask ໝາຍເຖິງລາຄາສະເໜີຂາຍທີ່ດີທີ່ສຸດນະຕອນນີ້. Spread ແມ່ນສ່ວນຕ່າງລະຫວ່າງລາຄາສະເໜີຊື້ກັບລາຄາສະເໜີຂາຍ. ເວລາທີ່ເຮົາຈະກົດຊື້ສິນຊັບໃດໜຶ່ງເນາະ ຍົກຕົວຢ່າງເປັນທອງຄຳເນາະ ເຮົາກົດຊື້ ເຮົາຈະໄດ້ລາຄາ Ask. ເວລາເຮົາກົດຂາຍ ເຮົາກໍຈະໄດ້ລາຄາ Bid. ທີນີ້ໃນສ່ວນຂອງເບື້ອງຕົວຈິງເນາະ ເຮົາກໍຕ້ອງມາເບິ່ງກ່ອນວ່າ ອັນໃດແມ່ນ Spread ເນາະ. Spread ຕົວຢ່າງວ່າ ເຮົາປ້ອນ Lot ຂອງເຮົາເນາະ Lot Size ຕົວຢ່າງວ່າປ້ອນ 0.01 ເນາະ ນະປັດຈຸບັນກໍຄືໃຊ້ Spread ເນາະ ສ່ວນຕ່າງແມ່ນເທົ່ານີ້ເນາະ ທີ່ເຮົາຕ້ອງຈ່າຍໃຫ້ກັບລະບົບເນາະ ຫຼືວ່າຄ່າທຳນຽມ. ສ່ວນລາຄາ Bid ກັບລາຄາ Ask ໝາຍເຖິງຕົວໃດ? ກໍຄືຕົວນີ້ເນາະ ສອງເສັ້ນຕົວນີ້ເນາະ ສອງເສັ້ນຕົວນີ້ເລີຍເນາະ. ເວລາເຮົາກົດຊື້ເນາະ ເຮົາກໍຈະໄດ້ລາຄາທີ່ມັນຂາຍເນາະ ເວລາເຮົາກົດຂາຍກໍຈະໄດ້ລາຄາທີ່ຊື້. ຄຳຖາມກໍຄື ມັນແມ່ນແບບໃດ? ຍົກຕົວຢ່າງ ເຮົາໄປຊື້ຄຳແມ່ນບໍ່? ເວລາເຮົາຈະໄປຊື້ຄຳ ເຮົາກໍຈະໄດ້ລາຄາຮ້ານຄຳຂາຍເນາະ. ເວລາເຮົາໄປຂາຍຄຳ ເຮົາກໍຈະໄດ້ລາຄາຄຳທີ່ຮ້ານຊື້ ເຊິ່ງຢູ່ໃນນັ້ນນີ້ກໍເອີ້ນວ່າສ່ວນຕ່າງເນາະ ສ່ວນຕ່າງຂອງມັນ ກໍເອີ້ນວ່າຄ່າ Spread ນັ້ນເອງ. ເຊິ່ງ Spread ຢູ່ໃນຕະຫຼາດ Forex ນີ້ ມັນຈະມີຫຼັກໆຢູ່ສອງປະເພດທີ່ໃຊ້ງານກັນ. ໜຶ່ງກໍຄື Fixed Spread ຈະເປັນຄ່າຄົງທີ່ເນາະ ເກັບເທົ່າໃດກໍເທົ່ານັ້ນເລີຍ. ຕົວຢ່າງວ່າ ເຂົ້າ 0.01 ເກັບຢູ່ 0.3 ເຂົ້າ 1 Lot ກໍເກັບ 0.3 ເຂົ້າເທົ່າໃດກໍຕາມແຕ່ເນາະ ຈະເປັນ Fix ເລີຍ. ອັນນີ້ກໍຄືມັນຈະມີຂໍ້ດີ ກໍລະນີຕະຫຼາດມັນມີການປ່ຽນແປງ ມັນກໍຈະເຮັດໃຫ້ເຮົານີ້ຈະບໍ່ເສຍຄ່າ Spread ເພີ່ມເນາະ. ສ່ວນຕົວທີສອງ Variable Spread ກໍຄື Spread ທີ່ມີການປ່ຽນແປງຕາມລາຄາ ຄືຢູ່ໃນ FX Spring ຂອງເຮົາທີ່ໃຊ້ງານ ຫຼືວ່າຫຼາຍໆໂບຣກເກີ ສ່ວນຫຼາຍກໍຈະເປັນ Spread ທີ່ມີການປ່ຽນແປງຕາມລາຄາ. ຄຳສັບຕົວຕໍ່ມາເນາະ Swap ເນາະ. Swap ໝາຍເຖິງຫຍັງ? Swap ເນາະ ໝາຍເຖິງການຮຽກເກັບຄ່າທຳນຽມ ກໍລະນີທີ່ເຮົາຖືອໍເດີຂ້າມຄືນເນາະ. ຍົກຕົວຢ່າງວ່າເຮົາເທຣດມື້ນີ້ເນາະ ເຮົາບໍ່ປິດ ເຮົາຖືຈົນຮອດມື້ອື່ນເນາະ ສະແດງວ່າ ຖ້າຕະຫຼາດມັນປິດທ່ຽງຄືນຫັ້ນນະ ມັນຈະເລີ່ມເກັບຄ່າສະເປດ ເຊິ່ງໃນຄ່າສະເປດມັນກໍຈະມີທັງຂາບວກເນາະ ແລະກໍຂາລົບ. ອັນນີ້ກໍຂຶ້ນກັບເສດຖະກິດ ແລະ ຂຶ້ນກັບຄ່າເງິນຂອງສະກຸນນັ້ນໆເນາະ. ຄຳສັບຕົວຕໍ່ມາ ເລເວີເຣດແມ່ນຫຍັງ? ເລເວີເຣດແມ່ນຂີດຄວາມສາມາດທີ່ໂບຣກເກີໃຫ້ເຮົາ ເຊິ່ງເລເວີເຣດກັບມາຈິນມັນຈະພົວພັນກັນເນາະ. ຕົວຢ່າງວ່າຖ້າບໍ່ມີເລເວີເຣດເນາະ ແນ່ນອນເນາະ ການທີ່ເຮົາຈະເຂົ້າມາເທຣດຢູ່ໃນຕະຫຼາດ Forex ເຮົາກໍຕ້ອງໃຊ້ງົບທີ່ສູງເນາະ ເຮົາຈຶ່ງສາມາດຖືຄອງສັນຍາສິນຊັບຕົວນັ້ນໄດ້. ເຊິ່ງເລເວີເຣດມັນກໍຈະມີຫຼາຍສະເຕັບເນາະ ຫຼືວ່າຫຼາຍແບບ ຢ່າງເຊັ່ນວ່າ 1 ຕໍ່ 1 ກໍຄືບໍ່ໃສ່ຫຼັກຄ້ຳປະກັນຫຍັງເລີຍ. ຖ້າເປັນ 1 ຕໍ່ 2 ແມ່ນຈະໃສ່ຫຼັກຄ້ຳປະກັນ 1 ຕໍ່ 50, 1 ຕໍ່ 100, 1 ຕໍ່ 500, 1 ຕໍ່ 1000. ເຊິ່ງຢູ່ໃນໂບຣກເກີຂອງ FXStream ເນາະ ມັນຈະໃສ່ເລເວີເຣດແມ່ນ 1 ຕໍ່ 1000 ເນາະ. ຖ້າຫາກວ່າເຮົາເຂົ້າໄປເບິ່ງໃນ information ຂອງມັນເນາະ ມັນຈະມີລາຍລະອຽດໃຫ້ເລີຍເນາະ. ດຽວເຮົາຈະເຂົ້າຕົວ information ເນາະ ຕົວຢ່າງວ່າທອງຄຳ ຈະເຫັນເລີຍວ່າເລເວີເຣດ 1 ຕໍ່ 1000 ກໍຄືຕົວນີ້ແຫຼະເນາະ. ສະນັ້ນ ກໍລະນີທີ່ເຮົາຈະເຂົ້າອໍເດີເນາະ ເຮົາກໍຈະໄດ້ເລີຍເນາະວ່າ 0.01 ລັອດ ມັນໃຊ້ຫຼັກຄ້ຳປະກັນເທົ່າໃດ? ໃຊ້ແຄ່ 2 ຫຼຽນ. ເປັນຫຍັງຄື 2.3 ເນາະ? ກະລາຄາມັນນີ້ແຫຼະ ລາຄາສິນຊັບຕົວນີ້ມັນສູງເນາະ ເມື່ອມັນໃຊ້ເລເວີເຣດ 1 ຕໍ່ 1000 ກໍຄືເຮົາສາມາດໃຊ້ສິນຊັບຕົວນີ້ເປັນຕົວຄ້ຳປະກັນອໍເດີນີ້ທີ່ເຮົາຈະເຂົ້ານີ້ໄດ້. ໂອເຄເນາະ ທີນີ້ວິທີການໄລ່ເນາະ ຖ້າເຮົາມີເງິນ 1000 ເນາະ ເລເວີເຣດ 1000 ເຮົາກໍສາມາດເອົາ 1000 ມາຄູນ 1000 ເຮົາກໍຈະມີສິນຊັບເນາະ ທີ່ເຮົາມີໂອກາດໄດ້ໃຊ້ງານ ຫຼືວ່າກູ້ຢືມນັ້ນນະ ແມ່ນ 1 ລ້ານຫຼຽນ. ໂອເຄເນາະ ຂໍ້ດີ ແລະ ຂໍ້ເສຍຂອງເລເວີເຣດ ເຮົາສາມາດເອົາເງິນນ້ອຍນີ້ນະ ເຂົ້າມາເກັງກຳໄລກັບຕະຫຼາດໄດ້ ໂດຍອາໄສເລເວີເຣດທີ່ສູງໆນີ້ແຫຼະເປັນຕົວຊ່ວຍເນາະ. ຕົວຢ່າງວ່າເຮົາເຂົ້າໄປເມື່ອກີ້ເນາະ 0.01 ລັອດ ຈະໃສ່ຫຼັກຄ້ຳປະກັນແຄ່ 2 ຈຸດເທົ່າໃດ? 2.3 ບໍ ແບບນີ້ ມັນກໍຂຶ້ນກັບຄູ່ເງິນ ຂຶ້ນກັບສິນຊັບຂອງເຮົາ ແຕ່ລະຄູ່ເງິນມັນກໍຈະຄ້ຳບໍ່ຄືກັນ ເພາະວ່າລາຄາມັນກໍຕ່າງກັນ. ຂໍ້ເສຍກໍຄືຖ້າເຮົາໃຊ້ເລເວີເຣດຕົວນີ້ນີ້ຫຼາຍເກີນໄປເນາະ ໂດຍເຮົາກົດລັອດສູງໆຫັ້ນນະ ມັນອາດຈະເຮັດໃຫ້ພອດເຮົາແຕກໄດ້ເນາະ. ຄວາມໝາຍກໍຄືແບບໃດ? ຍົກຕົວຢ່າງແບບນີ້ເນາະ ຄືເງິນເຮົາມີໜ້ອຍເນາະ ແຕ່ເຮົາໄປໃຊ້ ສັງເກດເນາະ ເລເວີເຣດຂອງມັນເນາະ ອັນນີ້ເປັນເດໂມເນາະ. ຕົວຢ່າງວ່າເຮົາໃຊ້ 1000 ນີ້ມັນຈະແດງທັນທີເນາະ. ເພາະສະນັ້ນຖ້າເຮົາກົດປຶບນີ້ ອັນນີ້ກໍຄືແມັກແລ້ວ ກົດປຶບມັນມີໂອກາດທີ່ຈະແຕກທັນທີເນາະ ໂດຍເຮົາຕ້ອງອ້າງອີງນຳຕົວເລເວີເຣດນຳ ເວລາເຮົາຈະໃຊ້ງານເນາະ ຈະຕ້ອງໃຊ້ແຄ່ໜ້ອຍເປີເຊັນເນາະ. ຕົວຢ່າງແບບນີ້ ທຶນເຮົາຕົວຢ່າງມີ 50 ເຮົາໃຊ້ໄດ້ອາດຈະ 0.2 0.3 ອັນນີ້ກໍຕ້ອງເບິ່ງຕົວຈິງເນາະ. ແຕ່ວ່າແນ່ນອນເນາະ ມັນອາດຈະແດງແລ້ວ ສຳລັບໃນສ່ວນຂອງຕົວນັ້ນ ມັນຈະມີການຄຳນວນໃຫ້ອັດຕະໂນມັດເນາະ. ຕົວຢ່າງວ່າລັອດທີ່ເຮົາຈະເຂົ້າ ເຮົາມີເງິນ 1000 ເຮົາຄວນເຂົ້າແບບໃດ? ທີ່ຈິງຖ້າເປັນມືໃໝ່ເນາະ ກະແນະນຳເຂົ້າລັອດເບື້ອງຕົ້ນ ຕົວຢ່າງຂອງເງິນໃນລະບົບອາດຈະເປັນ 0.1 ເນາະ 0.01 0.02 ບໍ 0.03 ເນາະ. ອັນນີ້ກໍຂຶ້ນກັບກໍລະນີວ່າເຮົາຈະຝຶກແບບໃດ ແຕ່ຢາກໃຫ້ແນະນຳໃຫ້ຝຶກຕາມທີ່ເຮົາຈະເຕີມເຂົ້າໄປເທຣດ ເຊິ່ງຢູ່ໃນ FXStream ກໍຄືຝາກຂັ້ນຕ່ຳແມ່ນ 10 USDT ເນາະ ເຮົາສາມາດທີ່ຈະເອົາເຂົ້າໄປຝຶກໄດ້. ແຕ່ຖ້າດີແທ້ ວຽງແນະນຳແມ່ນຢ່າງໜ້ອຍຕ້ອງ 50 ຫຼືວ່າ 100 ຂຶ້ນໄປ. ມາຈິນແມ່ນຫຍັງ? ມາຈິນແມ່ນຫຼັກຄ້ຳປະກັນ ກ່ອນທີ່ເຮົາຈະທຳການເປີດໂພຊິຊັນເນາະ. ຍົກຕົວຢ່າງວ່າເຮົາເຂົ້າອໍເດີ 0.01 ລັອດ 0.02 0.03 ມັນມີຫຼັກຄ້ຳປະກັນ ດັ່ງເຊັ່ນວ່າໃນ FXStream ເນາະ ເຮົາກໍຈະເຫັນແລ້ວວ່າ 0.2 ເນາະ ມັນຈະມີຫຼັກຄ້ຳປະກັນຢູ່ທີ່ 46 ເນາະ ຈຸດປາຍເນາະ. ອັນນີ້ຄືຫຼັກຄ້ຳປະກັນຂອງມັນ. ສ່ວນເວລາເຮົາກົດອໍເດີເຂົ້າໄປປຶບເນາະ ຈະບາຍຫຼືເຊລກໍຕາມແຕ່ ມັນຈະຫັກອອກມາເລີຍວ່າເງິນບາລານເນາະ ກັບອີຄວິຕີຫຍັງຕ່າງໆນັ້ນນະ ຈະບໍ່ພົວພັນກັບໂຕນີ້ເນາະ ມັນຈະຕັດອອກມານີ້. ສະແດງວ່າຖ້າກໍລະນີທີ່ເຮົາໄປຜິດທາງເນາະ ມັນກໍຈະເຮັດໃຫ້ເຮົາເສຍເງິນໂຕນີ້ໄປ. ອັນນີ້ຄືວ່າກໍລະນີເນາະ ເຮົາຜິດທາງ. ແຕ່ກໍລະນີທີ່ເຮົາໃຊ້ມາຈິນນີ້ ແມັກຊິມັມເນາະ ມັນຂຶ້ນເລເວີເຣດຂີດແດງນີ້ນະ ມັນກໍຈະເຮັດໃຫ້ພອດເຮົານີ້ແຕກເນາະ. ໃນກໍລະນີໃດມັນແຕກ ກໍຄືເຮົາໃສ່ ອໍເດີ ຫຼືວ່າລັອດມັນສູງເນາະ ເລີຍເຮັດໃຫ້ເງິນຫຼັກຄ້ຳປະກັນເຮົາ ເມື່ອມັນໄປຜິດທາງແລ້ວ ມັນບໍ່ສາມາດທີ່ຈະເອົາເງິນທີ່ເຫຼືອຢູ່ໃນພອດຂອງເຮົານັ້ນມາຄ້ຳປະກັນໄດ້ ມັນເຮັດໃຫ້ ມັນຈະປິດອໍເດີຂອງເຮົາ ກໍເອີ້ນວ່າຕັດລັອດຂອງເຮົາທັນທີ. ສ່ວນວິທີການຄຳນວນເນາະ ຕົວມາຈິນຄຳນວນແບບໃດ? ເອົາລາຄາທີ່ເຮົາເຂົ້າມາຄູນໃຫ້ກັບລັອດທີ່ເຮົາເຂົ້າ ຕົວຢ່າງວ່າ 0.01 ລັອດ ອີ່ຫຍັງຕ່າງໆເນາະ 0.2 0.3 ຄູນໃຫ້ກັບຄອນແທຣັກໄຊ ກໍຄືຈຸດທີ່ເຮົາຕ້ອງການຢາກໃຫ້ມັນແລ່ນ ຫານໃຫ້ກັບເລເວີເຣຈເທົ່າກັບມາຈິນ. ຕົວຢ່າງວ່າໃນລາຄານີ້ເນາະ 195.098 ຄູນໃຫ້ 0.01 ລັອດ ຄູນໃຫ້ ອັນນີ້ຈະເປັນໃນສ່ວນຂອງຄອນແທຣັກໄຊເນາະ ທີ່ເຮົາຢາກໃຫ້ມັນໄປເນາະ ວ່າໄປຈັກ 100 ຈຸດບໍ 1000 ຈຸດບໍ 10000 ຈຸດ ກະປ່ຽນເປັນຕົວເລກຕົວນີ້. ເລເວີເຣຈກະອ້າງອີງຕາມລະບົບຂອງໂບຣກເກີນັ້ນເນາະ ຍົກຕົວຢ່າງ FX Link ນີ້ກະຄື 1 ຕໍ່ 1000 ເນາະ ເຮົາກໍຈະປ່ຽນບ່ອນນີ້ເປັນ 1000 ກໍເທົ່າກັບມາຈິນທີ່ເຮົາຈະຕ້ອງຈ່າຍເນາະ. ແຕ່ອັນນີ້ນີ້ເຮົາຍົກຕົວຢ່າງເປັນ 1 ຕໍ່ 500 ກໍລະນີທີ່ເຮົາຕ້ອງການຢາກຄຳນວນ ແຕ່ວ່າໃນລະບົບມັນຈະມີການຄຳນວນຢູ່ແລ້ວ. ຕົວຕໍ່ມາ ມາຈິນເລເວວ ມາຈິນເລເວວເປັນຂີດຄວາມສາມາດເນາະ ທີ່ເຮົາຍັງສາມາດໃຊ້ໄດ້ກ່ອນທີ່ຈະເຂົ້າອໍເດີຕໍ່ໆໄປ ຫຼືວ່າໂພຊິຊັນຂອງຕໍ່ໆໄປ. ດັ່ງເຊັ່ນວ່າ ເຮົາເຂົ້າອໍເດີນີ້ເນາະ ໃສ່ງົບຢູ່ມາຈິນເທົ່ານີ້ເນາະ ແລ້ວທີ່ເຮົາສາມາດໃຊ້ໄດ້ເນາະ ຫຼືວ່າມາຈິນເລເວວຂອງເຮົານີ້ນະ ໂຕນີ້ນີ້ນະ ເຮົາສາມາດໃຊ້ໄດ້ຢູ່ເທົ່ານີ້ຂອງຕົ້ນທຶນຂອງເຮົາ. ແຕ່ຖ້າຫາກວ່າຂອງຜູ້ໃດທີ່ເຫຼືອໜ້ອຍແລ້ວ ອາດຈະ 20% 30% ມັນກໍບໍ່ສາມາດທີ່ຈະເຂົ້າອໍເດີທີ່ເປັນອໍເດີໃຫຍ່ໆໄດ້ແລ້ວ ອາດຈະເປີດອໍເດີທີສອງ ອໍເດີທີສາມ ອໍເດີທີສີ່ບໍ່ໄດ້ເນາະ. ເພາະສະນັ້ນເຮົາກໍຕ້ອງຄຳນວນເບິ່ງວ່າມັນເຫຼືອເທົ່າໃດ. ອັນນັ້ນຄືຂີດຄວາມສາມາດທີ່ເຮົາຈະເປີດໂພຊິຊັນຕໍ່ໆໄປ. ວິທີການຄິດໄລ່ຂອງມັນກໍເອົາມາຈິນເລເວວເນາະ ຄູນໃຫ້ກັບໃນສ່ວນຂອງອີຄວິຕີ ຫານກັບມາຈິນຄູນໃຫ້ 100. ອັນນີ້ເປັນໃນສ່ວນຂອງກໍລະນີເຮົາຢາກຊອກຫາ, ແຕ່ວ່າໂດຍປົກກະຕິລະບົບມັນກໍຈະມີໃຫ້ອັດຕະໂນມັດ, ຄຳນວນໃຫ້ອັດຕະໂນມັດຖືກຕ້ອງຢູ່ແລ້ວ. ຕົວຕໍ່ມາ ແບມາເກັດ ແລະ ບລູມາເກັດ. ສຳລັບຕົວນີ້ ຖ້າຜູ້ໃດທີ່ເຄີຍສຶກສາຄຣິບໂຕກໍຈະໄດ້ຍິນຢູ່ແລ້ວເນາະ. ແບມາເກັດກໍຄືໝາຍເຖິງຕະຫຼາດທີ່ມີຄວາມຕ້ອງການຂາຍ, ບລູມາເກັດກໍໝາຍເຖິງຕະຫຼາດທີ່ມີຄວາມຕ້ອງການຊື້ເນາະ. ຊື້ກໍຄືເກີດຈາກດີມານເນາະ, ຕ້ອງການຈະເກັບສິນຊັບນັ້ນໆ. ກະເບິ່ງງ່າຍໆເລີຍ, ຕະຫຼາດກະທິ່ງກໍຄືເມື່ອເຫັນແທ່ງຂຽວ ຂຽວ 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 ອັນນັ້ນແຫຼະຕະຫຼາດທີ່ມີຄວາມຕ້ອງການຊື້. ຖ້າມີແທ່ງແດງໆໆໆໆ ອັນນັ້ນແມ່ນຕະຫຼາດທີ່ມີຄວາມຕ້ອງການຂາຍ. ລັອດໄຊແມ່ນຫຍັງເນາະ? ລັອດໄຊແມ່ນຂະໜາດຂອງອໍເດີເນາະ ກ່ອນທີ່ເຮົາຈະໄປເປີດໂພຊິຊັນເນາະ. ແນ່ນອນເນາະ ໂຕນີ້ນີ້ເປັນສິ່ງທີ່ສຳຄັນເນາະ, ເຮົາຈະເຂົ້າມົ້ວບໍ່ໄດ້ເນາະ, ເຮົາຕ້ອງມີການຄຳນວນກ່ອນທີ່ຈະໃຊ້ງານ. ຕົວຢ່າງວ່າເຮົາຈະເຂົ້າໄປໜຶ່ງລັອດເນາະ, ງົບເຮົາມີເທົ່າໃດ, ເຮົາເຂົ້າສູງສຸດໄດ້ເທົ່າໃດ, ເຮົາຕ້ອງເຂົ້າປະລິມານທີ່ເຮົາຍອມຮັບໄດ້ເນາະ ແລະກໍມັນບໍ່ສ່ຽງເກີນໄປນັ້ນເອງ. ບາລານໝາຍເຖິງເງິນທີ່ເຮົາເຕີມເຂົ້າໄປໃນບັນຊີຂອງເຮົາເນາະ, ເຮົາຍັງບໍ່ທັນໄດ້ເຮັດທຸລະກຳ ຫຼືເຮົາເຮັດທຸລະກຳກໍຕາມແຕ່, ກໍລະນີທີ່ເຮົາເປີດອໍເດີແລ້ວ ເຮົາຍັງບໍ່ທັນໄດ້ປິດ, ມັນຈະບໍ່ມີການປ່ຽນແປງເນາະ, ມັນກໍຈະເຫັນຕົວຢ່າງ 40000 ກໍເຫັນ 40000 ຢູ່ໃນນັ້ນ. ເວລາທີ່ເຮົາເປີດໂພຊິຊັນປັບເນາະ, ແນ່ນອນເນາະ 1000 ຫັ້ນມັນກໍຈະຍັງໂຊຢູ່ໃນບາລານຫັ້ນ ຈົນກວ່າເຮົາຈະປິດອໍເດີ. ຖ້າເຮົາປິດອໍເດີປຶບ ກໍລະນີມັນຕິດລົບເນາະ ມັນກໍຈະສະແດງ 950, ແຕ່ຖ້າວ່າມັນບວກ ມັນກໍຈະບວກເພີ່ມ. ແຕ່ຖ້າເຮົາບໍ່ປິດອໍເດີເນາະ ມັນກໍຈະສະແດງຢູ່ 1000 ຫັ້ນເລື້ອຍໆ. ນັ້ນຄືບາລານ. ຕົວຕໍ່ມາເນາະ ອີຄວິຕີເນາະ, ອີຄວິຕີແມ່ນຄືກັນກັບບາລານ ແຕ່ອີຄວິຕີຈະມີການປ່ຽນແປງແບບຣຽວທາມເນາະ, ຈະສະແດງເງິນຕົວຈິງ ບວກລົບອີ່ຫຍັງຕ່າງໆ ມັນຈະໂຊ, ແຕ່ບາລານນີ້ມັນຈະຍັງຈຶ່ງຢູ່ ຈົນກວ່າວ່າເຮົາຈະປິດໂພຊິຊັນ. ເມື່ອເຮົາປິດໂພຊິຊັນເນາະ ຖ້າມັນບວກມັນກໍຈະສະແດງຕົງກັນກັບບາລານເນາະ ລະຫວ່າງອີຄວິຕີ, ແຕ່ຖ້າວ່າບໍ່ປິດອໍເດີ ແມ່ນມັນຈະບໍ່ສະແດງຕົງກັນ. ຕໍ່ມາເນາະ ຟຣີຟັນ ໝາຍເຖິງເງິນຢູ່ໃນອີຄວິຕີທີ່ເຮົາສາມາດໃຊ້ໄດ້ເນາະ. ຕົວຢ່າງວ່າເຮົາຢາກຈະໄປເປີດໂພຊິຊັນຕົວໃໝ່ແມ່ນບໍ່? ມັນຈະໂຊຢູ່ໃນນີ້ວ່າເຮົານີ້ສາມາດໃຊ້ງານເງິນນີ້ນະໄດ້ເທົ່ານີ້, ເປີດອໍເດີໄດ້ແບບເທົ່າໃດເທົ່າໃດ. ຕົວຢ່າງວ່າເຮົາມີ 100 ຫຼຽນເນາະ, ມັນເຫຼືອຢູ່ 50 ບໍ ຟຣີຟັນ ກໍສະແດງວ່າອາດຈະເຂົ້າອໍເດີ 0.01, ຖ້າເຂົ້າຫຼາຍກວ່ານັ້ນ ມາຈິນມັນອາດຈະກິນສູງເກີນໄປ ເຊິ່ງມັນຈະສະແດງແບບຣຽວທາມເນາະ. ກໍລະນີທີ່ເຮົາປິດເນາະ ມັນຈຶ່ງຈະໂຊຄ້າຍໆຄືກັນເນາະ ຫຼືວ່າຄືກັນ, ແຕ່ຖ້າຫາກວ່າເຮົາບໍ່ປິດເນາະ ມັນກໍຈະ ມີການປ່ຽນແປງເລື້ອຍໆ ວ່າບວກຫຼືລົບ. ຕົວຕໍ່ມາເນາະ ຄຳວ່າ stop loss ເນາະ stop loss ໂຕນີ້ນີ້ ບໍ່ວ່າຈະເທຣດຕົວໃດກໍຈຳເປັນຕ້ອງຮູ້ ແລ້ວກໍຈຳເປັນຕ້ອງໄດ້ໃຊ້ງານເນາະ ນັ້ນກໍຄື SL ເນາະ ຕົວຫຍໍ້ຂອງມັນ. ໃນການເທຣດ Forex ກໍເປັນສິ່ງທີ່ຈຳເປັນເນາະ ເຮົາຕ້ອງຕັ້ງ stop loss ທຸກໆຄັ້ງເນາະ ໃນການເຂົ້າ order ເມື່ອເຂົ້າແລ້ວຕ້ອງກັນໄວ້ເພື່ອປ້ອງກັນມັນລາກຜິດທາງເນາະ. ຍົກຕົວຢ່າງວ່າເຮົາໄປເທຣດຂາວເນາະ ເຮົາບໍ່ຕັ້ງ stop loss ຖ້າມັນຜິດທາງນີ້ ມັນອາດຈະເຮັດໃຫ້ພອດເຮົາແຕກທັນທີ. ເພາະສະນັ້ນ ສິ່ງແລກທີ່ເຂົ້າມາຈຳເປັນຕ້ອງເປີດ position ແລະ ຕ້ອງຕັ້ງ stop loss ທັນທີ ຈຸດທີ່ເຮົາຕ້ອງການ. TP ເນາະ ໝາຍເຖິງຕ້ອງການເກັບກຳໄລຈາກ position ທີ່ເຮົາເຂົ້ານີ້ເທົ່າໃດເນາະ. TP ນີ້ຈະຕັ້ງກໍໄດ້ ຫຼື ບໍ່ຕັ້ງກໍໄດ້ເນາະ ອັນນີ້ກໍຂຶ້ນກັບເຮົາ ແຕ່ວ່າແນະນຳໃຫ້ຕັ້ງເນາະ. ຖ້າຫາກວ່າເຮົາບໍ່ຕັ້ງ ເຮົາຈະຕ້ອງໄດ້ເຝົ້າເນາະ ເຝົ້າ ເຮົາສາມາດທີ່ຈະເລື່ອນ stop loss ເຂົ້າມາຂັ້ນ ເລື່ອນຂຶ້ນມາຂັ້ນ ເລື່ອນຂຶ້ນມາຂັ້ນ ມັນກໍຈະເປັນຈຸດທີ່ກັນເນາະ ກຳໄລຂອງເຮົາບໍ່ໃຫ້ເຮົາເບິດຫຼາຍເນາະ. ແຕ່ TP ນີ້ ຖ້າເຮົາຕັ້ງມັນກໍຈະເປັນການດີ ກໍລະນີທີ່ແລ່ນໄປຮອດເປົ້າປຶບ ມັນກໍຈະໄດ້ຢຸດ. ກໍລະນີທີ່ເຮົາໃຊ້ນີ້ແມ່ນເຮົາບໍ່ມີເວລາເບິ່ງ ເຮົາກໍຕ້ອງຕັ້ງໄວ້ ແຕ່ຖ້າເຮົາມີເວລາເບິ່ງ ຈະຕັ້ງຫຼືບໍ່ຕັ້ງກໍຂຶ້ນກັບຄວາມສະດວກຂອງທຸກຄົນ. ມາຮອດນີ້ເນາະ ເຮົາກໍຖືວ່າເບິດສຳລັບຄຳສັບທີ່ຕ້ອງຮູ້ເນາະ ກ່ອນເທຣດ Forex. ແລ້ວຄລິບຕໍ່ໄປເຮົາຈະມາແນະນຳວິທີການບໍລິຫານເງິນ ແລະ ບໍລິຫານຄວາມສ່ຽງ ເພື່ອເຂົ້າ order ຫຼືວ່າເປີດ position ໃຫ້ມັນເໝາະສົມກັບຕົ້ນທຶນທີ່ເຮົາມີ. ແລ້ວເຈີກັນ.